ມໜ້າຮັກ ແລະ ຄວາມມ່ວນຊື່ນແບບນີ້ ກຳລັງຈະກັບມາອີກແລ້ວ ກັບລາຍການກາຕູນເພື່ອການສຶກສາ ຮຽນຮູ້ຮ່ວມກັນ. ກັບມາເທື່ອນີ້ ພວກເຮົາກໍໄດ້ນຳເອົາຄວາມມ່ວນຊື່ນ ແລະ ສາລະນາຮູ້ທີ່ຫຼາກຫຼາຍ ມາໃຫ້ໝູ່ເພື່ອນໄດ້ເບິ່ງຢ່າງເຕັມທີ່ເລີຍ. ໃນລາຍການຮຽນຮູ້ຮ່ວມກັນໃນຄັ້ງນີ້ ໝູ່ເພື່ອນຈະໄດ້ຮຽນຮູ້ຫຼາຍຢ່າງທີ່ໜ້າສົນໃຈ ແລະ ມ່ວນຊື່ນ ທີ່ເປັນປະໂຫຍດຢູ່ໃນໂຮງຮຽນ. ໃນແຕ່ລະຕອນຈະໄດ້ຟັງເລື່ອງເລົ່າມ່ວນໆຈາກຜູ້ເລົ່າເລື່ອງທີ່ໜ້າຮັກຂອງພວກເຮົາ ແລະ ໝູ່ເພື່ອນຈະໄດ້ຕິດຕາມການຜະຈົນໄພຂອງນາງຫຼ້າ, ນາງດີ, ທ້າວດອນ, ທ້າວຄຳ, ທ້າວຈິລີ, ນາງປາເຢ້ຍ ແລະ ໝູ່ເພື່ອນຫ້ອງ ປ.1 ທຸກຄົນ. ພວກເຂົາຈະໄດ້ຮຽນກ່ຽວກັບການກຽມຄວາມພ້ອມສຳລັບເປີດສົກຮຽນໃໝ່, ການອ່ານ ແລະ ການຂຽນຕົວໜັງສືທຳອິດຂອງພວກເຂົາ, ການເປັນເພື່ອນທີ່ດີ ແລະ ການແບ່ງປັນ, ການລະມັດລະວັງລົດຢູ່ແຄມທາງ, ການຮັກສາໂຮງຮຽນ ແລະ ຫຼາຍໆເລື່ອງທີ່ໜ້າສົນໃຈ. ລາຍການຮຽນຮູ້ຮ່ວມກັນ ຈະອອກອາກາດທຸກໆວັນອາທິດ ທາງໂທລະພາບແຫ່ງຊາດລາວຊ່ອງ 3 ເວລາ 16 ໂມງ 45 ຫາ 17 ໂມງ 00 ແລະ ໂທລະພາບປ້ອງກັນຄວາມສະຫງົບ ເວລາ 10 ໂມງ 30 ຫາ 10 ໂມງ 45. ເຊິ່ງຕອນທຳອິດໃນພາກໃໝ່ ຈະເລີ່ມອອກອາກາດໃນວັນອາທິດທີ 11 ສິງຫາ 2019 ນີ້ ແລະ ຕອນໃໝ່ຈະອອກອາກາດທຸກໆ 2 ອາທິດ. ພ້ອມນັ້ນ, ທ່ານຍັງສາມາດເຂົ້າເບິ່ງຕອນຕ່າງໆໃນຊ່ອງຢູທູບຂອງພວກເຮົາ ໂດຍພິມ ຮຽນຮູ້ຮ່ວມກັນ ຫຼື Learn Together Lao. ຢ່າລືມຕິດຕາມ ແລະ ຊວນທຸກຄົນໃນຄອບຄົວຂອງທ່ານມາຮຽນຮູ້ກັບພວກເຮົາເດີ້ ກັບລາຍການຮຽນຮູ້ຮ່ວມກັນ.